ະ? ສະບາຍດີ ຂ້າພະເຈົ້າຊື່ ຈັນເພັງ ສີວິລາ. ມື້ນີ້ດີໃຈຫຼາຍທີ່ທາງວຽງຈັນສະອາດເນາະ ຄະນະທີມງານວຽງຈັນສະອາດ ໄດ້ເຂົ້າມາສູນຂອງພວກຂ້າພະເຈົ້າ ຄືສູນພັດທະນາແມ່ຍິງພິການລາວ ເພື່ອເຮັດໃຫ້ສູນພັດທະນາແມ່ຍິງພິການລາວ ເປັນສະຖານທີ່ໜຶ່ງໃນການຕ້ອນຮັບແຂກທ່ອງທ່ຽວ ໃນການຕ້ອນຮັບແຂກຄົນຜູ້ວ່າທີ່ເຂົ້າມາຢ້ຽມມາຊົມ ເຮັດໃຫ້ສູນຂອງພວກເຮົານີ້ເນາະ ໃຫ້ແຂກຄົນໄດ້ຮູ້ຫຼາຍຂຶ້ນເນາະ ເພື່ອເຮົາຊິເຮັດແນວໃດ ອັນທີໜຶ່ງ. ອັນທີສອງ ພວກເຮົາເຮັດທຳຄວາມສະອາດໃນມື້ນີ້ ເພື່ອກຽມຕ້ອນຮັບການສະເຫຼີມສະຫຼອງວັນແມ່ຍິງສາກົນທີ່ຈະເຖິງນີ້ເນາະ ວັນທີ 8 ເດືອນ 3 ທາງສູນຂອງພວກເຮົາຈະໄດ້ເຮັດອັນການສະເຫຼີມສະຫຼອງຕ້ອນຮັບວັນທີ 8 ເດືອນ 3 ເພື່ອເຮັດໃຫ້ຄົນໄດ້ເຂົ້າມາເບິ່ງມາຊົມຜະລິດຕະພັນ ມາເບິ່ງມາຊົມສູນຂອງພວກຂ້າພະເຈົ້າ. ມື້ນີ້ນີ້ເປັນທາງສື່ເຂົ້າມາເບິ່ງມາຢ້ຽມມາຢາມ ຫຼືວ່າເຂົ້າມາໃຫ້ສຳພາດຂ້າພະເຈົ້າ, ຂ້າພະເຈົ້າກໍຍິນດີເນາະ ທີ່ຈະແຈ້ງຂ່າວນີ້ໄປໃຫ້ແກ່ທຸກໆທ່ານໄດ້ຮູ້ວ່າ ທາງສູນຂອງພວກຂ້າພະເຈົ້າກຳລັງກະກຽມສະຖານທີ່ ເພື່ອເຮັດໃຫ້ສະຖານທີ່ສະອາດສວຍງາມ ເພື່ອຕ້ອນຮັບແຂກຄົນເຂົ້າມາທ່ຽວ ເພື່ອປະຕິບັດນະໂຍບາຍຂອງລັດຖະບານໃນການເຮັດໃຫ້ວຽງຈັນສະອາດ, ເຮັດໃຫ້ສະຖານທີ່ສະອາດ ເພື່ອຕ້ອນຮັບ ເພື່ອປະຕິບັດນະໂຍບາຍໃນການເປີດປີທ່ອງທ່ຽວເນາະ ທີ່ ສປປ ລາວ ໄດ້ເປີດປີທ່ອງທ່ຽວໃນປີນີ້ເນາະ 2018 ນີ້ ທຸກສະຖານທີ່ສະອາດ ແລະກະເປັນບ່ອນຕ້ອນຮັບແຂກຄົນເຂົ້າມາທ່ຽວ ມາຢ້ຽມມາຊົມ. ຂອບໃຈຫຼາຍ. ເຈົ້າ ສະບາຍດີ ຂ້າພະເຈົ້າຊື່ ນາງ ແກ່ນວົງ ພັນເກສອນເນາະ ໜ້າທີ່ຮັບຜິດຊອບແມ່ນຕັດຫຍິບຫັດຖະກຳກະເປົາເຈົ້າ. ມື້ນີ້ກໍຮູ້ສຶກດີໃຈເນາະ ທີ່ວ່າມີຜູ້ມານຳພາເຮົາເຮັດຄວາມສະອາດພາຍໃນສູນ. ປົກກະຕິກໍຈະເຮັດແຕ່ພາຍໃນຕຶກອາຄານເນາະ ບໍ່ຄ່ອຍໄດ້ອອກມາທາງນອກຈັ່ງຊີ້. ບາດເທື່ອເຮົາໄດ້ອອກມາຈັ່ງຊີ້ ຈັ່ງຄ່ອຍຮູ້ວ່ານ້ຳຊອກຫຼືບແຈຈັ່ງຊີ້ ກໍຈັ່ງມີຂີ້ເຫຍື້ອຫຼາຍຢ່າງ ທີ່ວ່າເຮົາຕ້ອງໄດ້ມາເອົາໃຈໃສ່ໝ່ອງນີ້ຕື່ມອີກເນາະເຈົ້າ. ອັນທີ່ເຮົາເຮັດຄວາມສະອາດໃນມື້ນີ້ກໍເພື່ອວ່າຕ້ອນຮັບປີທ່ອງທ່ຽວລາວເນາະເຈົ້າ ແລ້ວກໍເພື່ອຄຳນັບຮັບຕ້ອນວັນທີ 8 ເດືອນ 3 ນີ້. ເຮົາກໍຂໍເຊີນເນາະ ທຸກຄົນທີ່ວ່າກຳລັງຕິດຕາມຊົມລາຍການຢູ່ຂະນະນີ້ ຖ້າຫາກຜູ້ໃດສົນໃຈຢາກມາທ່ຽວສູນພັດທະນາແມ່ຍິງພິການເຮົາ ກໍຂໍເຊີນເລີຍເນາະເຈົ້າ ເພາະວ່າທາງສູນເຮົາເປີດຍິນດີຕ້ອນຮັບທຸກທ່ານທີ່ເຂົ້າມາທ່ອງທ່ຽວໃນນີ້ ເພາະວ່າໃນສູນຂອງເຮົາຈະມີກິດຈະກຳຫຼາຍຢ່າງ ຈະມີກ່ຽວກັບເຈ້ຍ ຣີໄຊເຄິນ ແລ້ວກະເຮັດກະເປົາ ຫັດຖະກຳຈາກແມ່ຍິງພິການລາວເນາະເຈົ້າ. ຂໍຂອບໃຈ. ສະບາຍດີ ຂ້າພະເຈົ້າຊື່ ຄັນທະລີ ໄຊຍະເສີດ ເປັນພະນັກງານຢູ່ສູນພັດທະນາແມ່ຍິງພິການລາວ. ມື້ນີ້ພວກເຮົາໄດ້ພາກັນອະນາໄມກັບຫົວໜ້າໂຄງການ ອັນຮັກສາຄວາມສະອາດຂອງວຽງຈັນ. ເຮົາໄດ້ອະນາໄມນຳກັນເນາະ ແລ້ວກະອັນທີ່ອະນາໄມຕ້ອນຮັບອັນວັນທີ 8 ເດືອນ 3 ແລ້ວກະປີທ່ອງທ່ຽວລາວ. ຖ້າວ່າຜູ້ໃດໄດ້ເຫັນເນາະ ກະຢາກໃຫ້ມາທ່ຽວມາຊົມສູນຂອງພວກເຮົາເນາະ. ມື້ນີ້ກະມີຄວາມຮູ້ສຶກດີທີ່ວ່າ ເພາະວ່າຂ້າພະເຈົ້າບໍ່ເຄີຍຮູ້ວ່າເຮົາຊິເກັບຂີ້ເຫຍື້ອແບບໃດ ແຕ່ວ່າມີຫົວໜ້າເພິ່ນມາພາເຮັດ ເຮົາກໍໄດ້ຮູ້ການແບ່ງແຍກຂີ້ເຫຍື້ອແຕ່ລະປະເພດເນາະ ແລ້ວກະວິທີເກັບຂີ້ເຫຍື້ອ ເຮົາຊິເກັບແບບໃດ ຄວນມ້ຽນຈັ່ງໃດເນາະ. ເຮົາກໍຮູ້ສຶກວ່າດີຫຼາຍ ດີໃຈ ແລ້ວກໍມີພາກພູມໃຈຫຼາຍ. ຂອບໃຈນຳຫົວໜ້າຮັກສາຄວາມສະອາດຂອງວຽງຈັນ. Thank you. Thank you for inviting me. And I am the director of Green Vientiane, and our objective is to improve waste management and trash management in Vientiane. ເຈົ້າເນາະ. ຂ້ອຍກະຖືວ່າດີໃຈຫຼາຍທີ່ວ່າທາງສູນພັດທະນາແມ່ຍິງພິການປະຈຳ ສປປ ລາວເນາະ ໄດ້ເຊີນຂ້ອຍເພື່ອມາຊ່ວຍຮັກສາຄວາມສະອາດພາຍໃນສູນເນາະ. ເຊິ່ງວ່າຂ້ອຍເປັນຜູ້ບໍລິຫານໃນອົງກອນອະນາໄມວຽງຈັນເນາະ. ເຊິ່ງວ່າໜ້າທີ່ຮັບຜິດຊອບຂອງຂ້ອຍແມ່ນຂ້ອຍຈະຮັບຜິດຊອບກ່ຽວກັບເລື່ອງການຈັດການ ແລະ ການອະນາໄມ. And in 1 hour, we were able to collect more than 40 kilo of trash. And I think if all the people in that organization change their behavior, we can really to put the trash in the bins instead of put that on the ground. We can really improve the cleanliness of the center. ສິ່ງສຳຄັນທີ່ສຸດກໍຄືທີ່ເຮົາເຫັນເນາະ ພວກເຮົາໃຊ້ເວລາພຽງແຕ່ 1 ຊົ່ວໂມງເນາະ ພວກເຮົາກໍສາມາດເກັບຂີ້ເຫຍື້ອພາຍໃນສູນຂອງພວກເຮົານີ້ໄດ້ຕັ້ງ 40 ກິໂລເນາະ. ເຊິ່ງວ່າສຳຄັນກໍຄືວ່າໃຫ້ກຸ່ມຄົນເຫຼົ່ານີ້ ໃຫ້ເຂົາເຈົ້າຮູ້ຈັກວິທີການກຳຈັດຂີ້ເຫຍື້ອເນາະ ໃຫ້ຮູ້ຈັກວິທີການແບ່ງແຍກຂີ້ເຫຍື້ອໄປພ້ອມໆກັນ. Today was a very good day because with the member of the association, your association, we were able to clean this place and to show that it's possible to clean and to improve the cleanliness of the area where we are living. And that was a very good example, a good team building spirit, and the people were happy to learn something new and they can improve their environment. And that's our objective in Vientiane, is to improve the environment of the people, with the people. ເຈົ້າເນາະ ເຊິ່ງວ່າຈຸດປະສົງທີ່ພວກເຮົາໄດ້ເຮັດການຮັກສາຄວາມສະອາດພາຍໃນນະຄອນຫຼວງວຽງຈັນນີ້ ກໍຄືວ່າພວກເຮົາຕ້ອງການຢາກໃຫ້ນ້ອງໆ ຫຼືວ່າຢາກໃຫ້ເຍົາວະຊົນເນາະ ບໍ່ວ່າຈະເປັນພະນັກງານ ຫຼືວ່າບໍ່ວ່າຈະເປັນບຸກຄົນທົ່ວໄປເນາະ ຖືວ່າໃຫ້ຮູ້ຈັກການຮັກສາສິ່ງແວດລ້ອມ ແລະກະການອະນາໄມເນາະ ພາຍໃນບ້ານໃນເຮືອນຂອງເຂົາເຈົ້າ ເພື່ອໃຫ້ມັນມີຄວາມສະອາດເນາະ. ແລ້ວອີກສ່ວນໜຶ່ງກໍຄືວ່າເປັນເພື່ອສ້າງຄວາມສາມັກຄີພາຍໃນກຸ່ມຂອງເຂົາເຈົ້າ. Thank you very much, Lao Disabled Women Association. ເຈົ້າເນາະ ຂ້າພະເຈົ້າກໍຖືວ່າຂອບໃຈຫຼາຍໆ ສຳລັບກຸ່ມສູນແມ່ຍິງພິການພັດທະນາເນາະ ປະຈຳ ສປປ ລາວ ທີ່ໄດ້ເຊື້ອເຊີນຂ້ອຍມາເປັນຜູ້ນຳໃນການກຳຈັດຂີ້